ະບາຍດີຊາວໂລກ ມື້ນີ້ເຮົາຊິພາມາກິນກຸ້ງເນາະ. ໂອ້ຍ ບັນຍາກາດສຸດຍອດພີ່ນ້ອງເອີຍ. ໂອ້ຍ ຫຼາຍແຊບຫຼາຍເພິ່ນວ່າ. ກິນກຸ້ງພີ່ນ້ອງ ມາເດີຊາວໂລກເດີ. ທຳມະຊາດສຸດຍອດ ຊາວໂລກເອີຍ. ທາງຫຼັງກໍໜ້າຜາເຫວ ຜັກສະໝິກ ກິນກັບກຸ້ງ ກັບອາຫານທະເລກໍແຊບ. ກຸ້ງກັບປາໝຶກກະງຸ້ມມາເອົາໜຶ່ງນີ້. ແຊບ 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 ແຊບ. ຄັນເຜັດເຮົາກໍກິນນ້ຳເຕົ້າກວຍເນາະ. ມື້ນີ້ມາກິນທຳມະຊາດ. ຂໍອະນຸຍາດເດີ ກິນຢູ່ຊື່ໆ ໜັງກອບ. ແຈ່ວນີ້ ແລ້ວຕຳເອງເນາະ ໃສ່ກະຕຸກເພິ່ນ. ປາໝຶກຫວານຂະໜາດ. ຜັກກິນກັບເຝີເນາະ ຜັກທຳມະຊາດ. ນີ້ ແຊບ. ໜ້າຜາເຫວ ຄັນບໍ່ລະວັງຕົກຕາຍ. ກຸ້ງກໍສົດໆ ໃໝ່ໆ ງຸ້ມມາຈາກນ້ຳຫ້ວຍນ້ຳຮອງນີ້ແຫຼະ. ແຊບເດີຊາວໂລກເດີນີ້ ຜັກສະໝິກນີ້. ແລ້ວມັນເຂົ້າກັນດີ ກິນກັບອາຫານທະເລ ຜັກສະໝິກ. ນີ້ກະ ຄັນວ່າເວົ້າໄປແລ້ວກະ ອັນນັ້ນແຫຼະ ຮຶ້ງຫາວາຊາບິກ່ອນນະ. ມາແບບງຽບໆ ສຽງອັນນັ້ນນະ ທຳມະຊາດ. ປີ້ງກຸ້ງຈະອອກຫວານ. ໂອ້ ແຊບອີ່ຫຼີ ຊາວໂລກເອີຍ. າເດີ ມາກິນນຳກັນເດີ. ເຮີ້ຍ ເຂົ້າໄປ. ກະເບິ່ງ. ໂຕພາຫຼາຍໂອ. ເຜັດຫຼາຍກໍກິນນ້ຳ ເຂົ້າໄກວ ໄອເຈໂລ ແອນຊີນູ. ຝົນຕົກ ນ້ຳມັນແຫ້ງແດ່. ໂອ້ ສົດຊື່ນ ເຢັນໆ. ເຂົ້າກັນປານຫຍັງ ຕາລູກເອີຍ. ມາເດີ ມາເດີ ບ່າວເດີ ເອົາແບບທຳມະຊາດເດ້. ບໍ່ທັນໝານຈັກໂຕບໍ່? ໂອ້ ແຊບປານ ເພິ່ນມາຫວ່ານແຫ ເອົາປານ້ອຍ. ກຸ້ງຫັ້ນ ຂີ້ຫຼອຍເນາະ ແຈ່ວຕຳເອງ ແຊບ ກຸ້ງ ປາໝຶກເພິ່ນ. ອັນເສຍຂີ້ຫຼອຍເພິ່ນຕັ້ງຢູ່ບ້ານທົ່ງ. ໂອ້ຍ ແຊບ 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 ແຊບ. ເພາະເຄື່ອງທະເລມັນເປັນສົດນະ. ແຊບອີ່ຫຼີ ອາຫານເພິ່ນມັນສົດແດ່. ສົງໄສໄປເອົາເອງນະ ເສຍຂີ້ຫຼອຍ ໄປງົມເອງ. ພັກຮ້ານກໍໄປຫາລົງທະເລບໍ່ ເສຍຂີ້ຫຼອຍ ແຊບ. ກຸ້ງຮ້ານເພິ່ນແຊບຫຼາຍ ຫວານ. ໄປສ່ວນຫຼາຍບໍ່ສູ່ເຫັນເຈົ້າຂອງຮ້ານດອກ. ໂອ້ ຜັກໂຕເມັກກໍເຂົ້າກັນດີກັບອາຫານທະເລ. ຜັກຫຼັງບ້ານໄດ໋ນີ້. ບັນຍາກາດກໍດີດີ. ໂອ້ຍ ຂຶ້ນ ຂຶ້ນກວ່າວາຊາບິອີກ. ແຕ່ເຂົານີ້ບໍ່ຈັກເຮັດວາຊາບິເນາະ ເຮົາບໍ່ຮູ້ ບໍ່ຈຳເປັນຕ້ອງໄປຊື້ດອກ ວາຊາບິລາວກໍແຊບ. ຫົວກະດູດເອົາເດີ. ປາໝຶກ ຝາກຕິດຕາມແດ່ເດີ ຊາວໂລກເອີຍ ບ່າວຈ່ອຍແດນຈຳປາ ພິມພາສາໄທ. ຈັກໜ້ອຍຊິແກ້ໄຂເປັນພາສາລາວເຮົາ. ທັນກ່ອນ. ທັນກ່ອນ ເອົາຕົວນີ້. ແຊບ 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 ໂອເຄ ມັນຫວານນຳກຸ້ງ ປາໝຶກ. ໂອ້ ມາຢູ່ທີ່ເພິ່ນ. ສຽງທຳມະຊາດກຳລັງແຮງໆ ນ້ຳກະໄດ້ ຊິແມ່ນມ່ວນ ສຽງນົກ ສຽງກາຮ້ອງ ເຈັງໆໆໆຢູ່. ຊ່ວງໂຄວິດໄປໃສບໍ່ໄດ້ ກະມາຢູ່ສວນ ຢູ່ນຳຕາດນຳເຕີດໄປຊັ້ນແຫຼະ ເມື່ອເພິ່ນບໍ່ໃຫ້ໃກ້ຄົນ ໃກ້ກັນໄວ້ຊະ ຢ້ານເປັນພະຍາດແຜ່ລະບາດ ເປັນຕາຢ້ານ ເຫັນແຕ່ຢູ່ຕ່າງປະເທດ ທ້າຍກະມາຮອດບ້ານເຮົາເນາະ. ເອົ້າ ຈຳເປັນນະ ຮັກສານຳກັນເດີພີ່ນ້ອງເອີຍ ຊາວໂລກເນາະ. ເພິ່ນຫ້າມກະຢູ່ເຮືອນ. ມັນລົດຫວານອີ່ຫຼີ ແຊບ ກຸ້ງຫາດຂີ້ຫຼອຍນີ້. ສົງໄສເພິ່ນໄປປິດຮ້ານ ສົງໄສໄປອັນນັ້ນ ລົງທະເລ. ມັນຫວານ ໃສ່ຜັກ ໃສ່ຜັກກັບຜັກທຳມະຊາດ ເກັບຕາມນີ້ລະ. ຕາມຮົ້ວຕາມສວນໄປຊະ. ມັນໂດນມັນເລີຍ. ໂອ້ຍ ແຊບ ແຊບ ແຊບ. ວ່າໂຄກເຂົ້າມາແລ້ວເນາະ ແຊບອີ່ຫຼີ ຊາວໂລກເອີຍ. ນີ້ນັ້ນແຫຼະ ໜວດເພິ່ນ ໜວດຄຸກ. ຝາກຕິດຕາມ ກົດໄລກົດແຊເດີ ຊາວໂລກເອີຍ. ບ່າວຈ່ອຍແດນຈຳປາ. ຕົວນີ້ ກຸ້ງຕົວນີ້ນີ້ ງຸ້ມເອງ. ການແມ່ນຊື້ຍ້ອນຂີ້ຫຼອຍ. ອາຫານເພິ່ນມັນສົດ ຫວານ ກຸ້ງ. ເອົາ ຄຳສຸດທ້າຍ ຝາກກົດໄລ ກົດຕິດຕາມ ກົດໄລ ກົດແຊເນາະ ກົດຊັບສະໄຄຣບ໌ ກົດກະລິ່ງຫຍັງແຫຼະເພິ່ນວ່າ. ຢ່າລືມເດີພີ່ນ້ອງເດີ ຖ້າຄລິບນີ້ເປັນປະໂຫຍດ ຫຼືວ່າມ່ວນ ກໍກົດໄລກົດແຊ ຖ້າບໍ່ມັກກໍເລື່ອນຜ່ານເນາະ. ເອົາ ຄລິບໜ້າວ່າກັນໃໝ່ວ່າຊິກິນຫຍັງອີກ. ບາຍບາຍ.